ພີ່ນ້ອງ ສະບາຍດີຕອນເຊົ້າເດີພີ່ນ້ອງເດີ. ຂະໜາດລົດຊື້ມາໃໝ່ແລ້ວນີ້ພີ່ນ້ອງ ກໍຕ້ອງໄດ້ປ່ຽນລີນ. ອີຫຍັງ? ຟັງແມ່ຊິເວົ້ານີ້ ຟັງກ່ອນ ຢ່າພ້າວ ຢ່າພ້າວ. ເພາະວ່າລີນທີ່ເຂົາໃສ່ມາໃຫ້ນະ ເຂົາໃສ່ມາໃຫ້ພໍແຕ່ຮອດເຮືອນພີ່ນ້ອງ ມັນບໍ່ແມ່ນຂອງແທ້ເດ້. ບັດນີ້ເຮົາຊິມາເຮັດນາ ເຮົາກໍຕ້ອງໄດ້ປ່ຽນອອກ ແລະກໍທຸກໆປີລີນນີ້ກໍຕ້ອງໄດ້ປ່ຽນ. ລົດໃໝ່ກໍໄດ້ປ່ຽນບໍ່ໃຫ້ລີນແຕ່ລະປີນະ. ນ້ຳມັນກະປຸກເກຍອີກ ວານນີ້ກໍໃສ່ແລ້ວ. ເຂົາໃສ່ເບິດຕຸກເລີຍບໍ່ແມ່ນບໍ່ ຕອນເຮົາມານະ? ຢ່າພາເບິ່ງ ໃສ່ບໍ່ໄດ້ເບິດບໍ່ນະ? ຢາມເບິ່ງ. ມັນກໍວິດແລ້ວໄດ໋ບັດນີ້ ພໍກ້າເຮົາສະໝັດລະວິດໄດ້ຜົນ ບັດນີ້ບໍ່ມີ. ທ່ານນີ້ແຫຼະ ແມ່ລົງຖ່າຍຄລິບພໍ່ນີ້. ເສື້ອກໍບໍ່ໃສ່ ມັນມີແນວຢາມມັນອີກ ໄມ່ໃສ່ເຮີ້ຍ. ຫັນອອກໃສ່ສີລະລາຍນີ້. ລືມເນາະ ລືມໃຫ້ເຂົາເອົາອັນນ້ຳມັນຂອງແທ້ໃສ່ເລີຍ ຕັ້ງແຕ່ຊິມາພຸ້ນ ມັນຈັ່ງບໍ່ຍາກປ່ຽນ. ແລ້ວກໍໃສ່ໃຫ້ ແລ້ວກໍຕ້ອງຈ່າຍເງິນຄ່າລີນຕ່າງຫາກອີກ ກໍຕ້ອງຈ່າຍໃຫ້ເຂົາແຕ່ພຸ້ນ ແລ້ວກໍແລ້ວແລ້ວເດ້. ຫຍັງ? ເຂົາເຮັດມາພໍດີເລີຍ ບໍ່ຈັກນີ້. ໃສ່ວຽງໃດ? ພໍຕະ ຂຶ້ນແລ້ວບໍ່ຈັກ. ຮະ? ຂຶ້ນແລ້ວບໍ່ຈັກ. ພຽງໃດ? ຍັງຫຼາຍຢູ່. ເກີນບໍ່? ຍັງຫຼາຍບໍ່ໃນກະຕຸກນະ? ຄືບໍ່ໃສ່ເບິດໂລດ? ເກີນຂີດແລ້ວນີ້ກະ. ໄວ້ແລ້ວກະຕື່ມເບິ່ງເດີ ບັດໄຖນານະ ມັນຕ້ອງໄດ້ຕື່ມ ຕ້ອງໄດ້ເບິ່ງອີກ. ຍັງຫຼາຍບໍ່ໃນກະຕຸກ? ບັດໄຖນາໄປຮອດເບິດແລ້ວ ແລ້ວກະ ໂອ້ຍ ລໍນ້ຳເຫັນຫຼາຍນີ້ 1 ລິດ 2 ລິດເຄິ່ງ. ຍັງໜ້ອຍດຽວໜຶ່ງເນາະ ແລ້ວຈັ່ງຕື່ມໃສ່ອີກ. ນ້ຳມັນກະປຸກເກຍກະຕື່ມແລ້ວ ເຂົາບອກວ່າຕ້ອງຕື່ມພີ່ນ້ອງ. ເບິດໄດ້ບັດນີ້ຝົນນະ ເທິງຟ້າສູງຕະເລິງເຢິງຢູ່ ພໍກ້າກູສະໝັດແລ້ວກະ. ເຮັດຫຍັງ? ຢາກທາ ທາໃຫ້ມັນແດ່. ຮະ? ກະໂຕໃໝ່ຈະໃສ່ລົດເຂົາບັກພອນໜ້ອຍດຽວໜຶ່ງ ຄືບໍ່ໄປເບິ່ງແລ້ວໄປໃສ່ໄວ້ໃຫ້ເຂົາເຮີ້ຍ ລົດເຂົານະ. ໄປເບິ່ງແລ້ວໄປໃສ່ໄວ້ໃຫ້ເຂົາ ລີນລົດເຂົານະ. ລີນຈັກໄດ້ກໍດີ. ລີນຈັກອີ່ຫຍັງ? ລີນຈັກອີ່ຫຍັງ? ກໍລີນຈັກລົດໄຖນີ້ແຫຼະ. ລີນຈັກອີ່ຫຍັງ? ເອົາອອກແລ້ວໄມ້ນະ ຄືເອົາອອກໄດ້ວະ? ສາຍພານ ຫົກ ເຈັດ ແປດ ເກົ້າ 950 1000 ພໍດີ. ຫຍັງ? ຮະ? ຮະ? ຢາກລົງ ຢາກໄປບໍ່? ຢາກເຮັດແນວໃດຊັ້ນ? Всё, всё. ກິນເຂົ້າເນາະ ກິນເຂົ້າເນາະ. ຍາຍໄປຕັດພືດລົງເຕົາພີ່ນ້ອງ ຫຼັງຈາກຖ່າຍຄລິບມື້ເຊົ້ານີ້ກໍຍັງບໍ່ຈົບ ແລ້ວກໍຢູ່ກັນກັບລູກ ກະລ້ຽງງົວເບິ່ງງົວ ບໍ່ໃຫ້ມັນລົງຕະກ້າ ແລ້ວກໍບໍ່ໃຫ້ມັນເຂົ້າກິນມັນ. ຫາກໍເອົາລູກຫຼັບແລ້ວພີ່ນ້ອງ ແລ້ວກໍຊິມາຖ່າຍຄລິບໃຫ້ເບິ່ງໃຫ້ຊົມ. ຍັງບໍ່ໄດ້ລົງໄປສ່ອງເບິ່ງຕະກ້າອີກພີ່ນ້ອງ ເຈັບໃຈບໍ່ຢາກລົງໄປສ່ອງ. ເຂົາວ່າເຫັດອອກ ຍິງແມ່ໂທມາວ່າເຫັດອອກ ຢາກໄປຫາແຕ່ກໍບໍ່ມີຜູ້ຢູ່ນຳລູກພີ່ນ້ອງ. ເຈັບໃຈຄັກ ມາເຫາະກ້າກຸລິຢາ ໂອ້ຍ ເບື່ອເດ້. ເຈັບຕັບເຈັບໄຕຄັກພີ່ນ້ອງ ຜູ້ງົວ ແມງວັນ ແລ້ວກໍເປີດພັດລົມໃຫ້ ເມື່ອຍວີ. ເຈັບຕັບເຈັບໄຕ ເຈັບໄສ້ເຈັບພຸງຄັກ ຈະແມ່ນຊາດ. ມີແຜນເດີນທາງໄກພີ່ນ້ອງ. ຊິມາເວົ້າອັນອາການປຸກໃຫ້ຟັງກ່ອນເດີພີ່ນ້ອງ. ມີແຜນເດີນທາງໄກເນາະ ຊິໄປໃສລະບາດນີ້? ສະບາຍດີອີກເທື່ອໜຶ່ງພີ່ນ້ອງ. ຂໍບອກກ່ອນ FC ວ່າຄິ້ວເຈົ້າວ່າແມ່ນສະພານຂ້າມໄທລາວ. ເອົາຄິ້ວເປັນອາວຸດພີ່ນ້ອງ. ຄາດວ່າພີ່ນ້ອງ ອາການປູຕອນນີ້ກະ ດຽວໃຫ້ເບິ່ງບັນຍາກາດເອົາໜ້າ ດີກວ່າໜ້າເຮົາບໍ່ຈັກເນາະພີ່ນ້ອງເນາະ. ຄາດວ່າອາການປູກະມື້ເຊົ້ານີ້ພີ່ນ້ອງ ຫຼັງຈາກອອກແຕ່ໂຮງໝໍແລ້ວເນາະ ອອກແຕ່ໂຮງໝໍເມືອງເມືອແລ້ວ ແລ້ວກະຕົ້ມຮາກໄມ້ກິນນະເດ້ ຮາກໄມ້ທີ່ເອົາເມືອສົ່ງໃຫ້ນະ ໃຫ້ລອງນະພີ່ນ້ອງ. ຖ່າຍບາດນີ້ເນາະ ຖ່າຍອອກສອງເທື່ອແລ້ວ ຖ່າຍສອງເທື່ອແລ້ວ ແລະມີແຮງແລ້ວພີ່ນ້ອງ ມີແຮງ. ຄອງວ່າຍັງ ຍ່າວ່າເນາະ ຄືມື້ວານນີ້ເຊີ ບໍ່ໄດ້ຄອງວ່າຊິເອົາກັນໄດ້ກັນລອດພີ່ນ້ອງ ປານນັ້ນຜູ້ໃດ ອາການໜັກປານນັ້ນຜູ້ໃດ. ແລ້ວບາດນີ້ລະຕົ້ມຮາກໄມ້ກິນນະ ຮາກໄມ້ນັ້ນ ຕົ້ມໄດ້ແຕ່ສາມນ້ຳ ມັນມີສອງມັດ ມັນມີສີ່ມັດ ຮາກສອງມັດນັ້ນບໍ່ກິນພີ່ນ້ອງ ມັນບໍ່ແມ່ນ ເອົາເມືອຜິດແດ່ເນາະ ເອົາເມືອຜິດສອງມັດພີ່ນ້ອງ ກໍເລີຍວ່າໄດ້ແຕ່ສອງມັດ ເອົາເມືອໄດ້ສີ່ຢ່າງ ສອງຢ່າງລະສີ່ມັດ ສີ່ຫໍ່ພີ່ນ້ອງ ແຕ່ໄດ້ກິນແຕ່ສອງຫໍ່ເນາະ ກໍເລີຍວ່າໄຄແລ້ວ ໄຄແລ້ວຕອນນີ້ນະ ແລະມີແຜນຊິມາສົ່ງຮາກໄມ້ ປະມານວັນສຸກມື້ຮືພີ່ນ້ອງ. ຮາກໄມ້ກະມັດໜຶ່ງ 300 ສີ່ມັດ ແລ້ວກະ 1200 ພີ່ນ້ອງ. ຊິເອົາເມືອອີກສີ່ມັດ ຄາດວ່າຊິເອົາເມືອອີກສີ່ມັດ ໃຫ້ລາວກິນ. ໝໍມາໂຮງໝໍນະ ໂຮງໝໍກໍແນະນຳແບບນີ້ພີ່ນ້ອງ ພະຍາດອັນນີ້ນະ ມັນຄືຈະກິນແຕ່ຮາກໄມ້ລາວເນາະ ຢາຫຼວງນີ້ມັນຈະກິນບໍ່ໄດ້ ແບບມັນກໍມີໄດ໋ພີ່ນ້ອງ ພະຍາດທີ່ແບບກິນຢາຫຼວງປົວບໍ່ໄດ້ເນາະ ກິນຮາກໄມ້ລາວ. ອັນນີ້ກໍເປັນຄວາມເຊື່ອເນາະພີ່ນ້ອງເນາະ ແຕ່ສ່ວນຫຼາຍປະເທດ ໂຕນີ້ພະຍາດທາງລາວເຮົານີ້ຈະກິນຮາກໄມ້ລາວ ມີຄົນເຊົາມາແລ້ວເນາະ ແລະຈະກິນຮາກໄມ້ໃຫ້ມັນທັນຄວັນ ໃຫ້ມັນເຊົາຫັ້ນນະພີ່ນ້ອງ. ຖ້າກິນຂາດໆເຂີນໆ ແລ້ວມັນຊິຂຶ້ນ ມັນຊິກັບຄືນມາ ແລ້ວມັນຊິຍາກ ປົວຍາກອີກ. ແລະຄາດວ່າວັນສຸກພີ່ນ້ອງ ມື້ຮືຊິເອົາຮາກໄມ້ເມືອສົ່ງ ເດີນທາງໄກ ແລ້ວກະກະເທີນເມືອ ແລ້ວກະຊິເມືອຮອດບ້ານເລີຍຕາມແຜນພີ່ນ້ອງ ກໍບໍ່ຮູ້ວ່າຊິເປັນຈັ່ງໃດເນາະ. ແຕ່ກີ້ວ່າຊິເມືອສົ່ງຮອດດົງເຫັນ ແລະຕ່າງຢາກເມືອຈອບລາວເລີຍ ຕາມແຜນພີ່ນ້ອງ ແລະຊິຝາກອີ່ນ້ອຍໄວ້ ແລະຊິເມືອກັບມາ ຊິເດີນທາງໄກ ຊິເມືອສາມຄົນ ອີ່ນ້ອຍເມືອບໍ່ໄດ້ ຊິເອົາອີ່ໃຫຍ່ເມືອນຳ ແລະຊິເມືອແຕ່ເຊົ້າ ເມືອຮອດແລ້ວຕອນແລງແລ້ວຈັ່ງຊິກັບມາ ຄາດວ່າພີ່ນ້ອງ ຕາມຄວາມຄິດເນາະ. ຊິກະເທີນຖ່າຍຄລິບ ແລ້ວກະຊິມາອັບເດດ ຊິເວົ້າອາການປູ່ໃຫ້ຟັງຊະ. ເພິ່ນກະເປັນກະເພາະແດ່ ແລ້ວກະ ບີຕຶງ ບີຂຸ້ນ ແລ້ວກະຕັບລາຍໜ້ອຍໜຶ່ງວ່າຊັ້ນພີ່ນ້ອງ. ກໍເລີຍກິນຮາກໄມ້. ຮາກໄມ້ໂຕນີ້ແມ່ນລຸງເຮົາກິນເນາະ, ລຸງເຮົາກໍເປັນພະຍາດດຽວກັນ, ລາວກິນແລ້ວລາວກໍໄຄ, ບັດໄປກວດແລ້ວກໍບໍ່ມີພີ່ນ້ອງ, ໄປກວດແລ້ວບໍ່ມີ. ກໍຊິຜິດວັນນີ້ນະ ໝໍເຂົາກໍບໍ່ແນະນຳໃຫ້ກິນຢາ, ໝໍເຂົາກໍບໍ່ແນະນຳໃຫ້ກິນດອກພີ່ນ້ອງ, ແຕ່ກໍວາງໃຫ້ຢານະ, ວາງໃຫ້ແລ້ວກໍຄັນມີຮາກໄມ້ແລ້ວໃຫ້ກິນຮາກໄມ້, ບໍ່ໃຫ້ກິນຢານີ້. ບັດປ້າພັດໄປເຂົ້າຕະຫຼາດ ໄປຮອດເມືອງນະ ເພິ່ນພັດຢູ່ລົດກັບນ້ອງ ພັດຖາມຫາຢາກິນ ນ້ອງພັດບໍ່ຮູ້ ກໍເລີຍເນາະ ເພິ່ນພັດຢາກກິນ ນ້ອງກໍເລີຍເອົາຢານະໃຫ້ກິນ ເອົາຢາໃຫ້ກິນ ແລ້ວກໍສັ່ນໜາວກັບໆອອກມາ. ພໍເອື້ອຍອອກມາແຕ່ຕະຫຼາດນະ ກໍບໍ່ທັນແລ້ວ ເອົາຢາໃຫ້ກິນແລ້ວ ແລ້ວອອກເມືອ ອອກເມືອໄກເຕີບພີ່ນ້ອງ ໜາວສັ່ນຄາງແຂງ ກັບມາໂຮງໝໍເນາະ. ເອົາມາ ໝໍເຂົາກໍແນະນຳໃຫ້ສຽບນ້ຳຮ້ອນມາ ເອົານ້ຳຮ້ອນມາກອດມາຫຍັງ ແລ້ວກໍຮູບນ້ຳຮ້ອນ ຈັ່ງໄດ້ມາຍ ມາຍ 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 ຈັ່ງໄດ້ໄຄແດ່ພີ່ນ້ອງ. ແລ້ວກໍແດດອ່ອນ ຈັ່ງໄດ້ເມືອເຮືອນວານນີ້ນະ. ແລ້ວກໍເມືອ ແລ້ວກໍກິນນ້ຳຮ້ອນ ກິນນ້ຳຮ້ອນ ແລ້ວກໍຖ່າຍ ຖ່າຍແລ້ວພີ່ນ້ອງ ເຈັບທ້ອງຖ່າຍ ແລ້ວຈັ່ງໄດ້ໄຄແດ່ເນາະ. ທີ່ລາວເປັນ ລາວສຽບ ລາວຫຍື່ງ ລາວບໍ່ຖ່າຍພີ່ນ້ອງ ມັນກໍເລີຍຢູ່ຍາກ ມັນກໍເລີຍອຶດອັດເນາະ ແບບມັນຕຶງຂຶ້ນ ຕຶງຂຶ້ນນັ້ນເດ້ພີ່ນ້ອງ. ແບບເວລາບີອີ່ຫຍັງເຮົາຕຶງຂຶ້ນ ຕຶງຂຶ້ນ ແລ້ວມັນຊິບໍ່ຖ່າຍ. ແລ້ວກິນຮາກໄມ້ໂຕນີ້ລະຖ່າຍ ແລ້ວກໍຕົດ ແລ້ວກໍຍ່ຽວດຸ ມັນລະບາຍອອກ ແລ້ວກໍໄຄແດ່ພີ່ນ້ອງ ໄຄແດ່ຂຶ້ນແລ້ວ ສະແດງວ່າກິນຮາກໄມ້ຖືກ. ສະແດງວ່າກິນຮາກໄມ້ຖືກ ແລ້ວຈະເອົາຮາກໄມ້ນີ້ມາສົ່ງກິນ ກິນຮາກໄມ້ໂຕນີ້ໃຫ້ມັນເຊົາ ໃຫ້ມັນຮູ້ສຶກວ່າໄຄເບົາໄປເລີຍຫັ້ນນະພີ່ນ້ອງ. ອາການກໍເປັນແບບຊີ້ແຫຼະພີ່ນ້ອງ ກັບອັນແນວຕາບໍ່ເຫັນແດ່ ແລ້ວກໍວ່າຜິດຂອງຮັກສາຢູ່ເຮືອນແດ່ເນາະພີ່ນ້ອງເນາະ. ກໍຫຼາຍສິ່ງຫຼາຍຢ່າງ ກໍປົດປ່ອຍປົວກັນໄປນຳ ເບົາກັນໄປນຳພີ່ນ້ອງ. ຕອນນີ້ອາການປູ່ກໍມື້ແລງຊິໂທເຊັກເບິ່ງອີກເນາະ. ເທົ່າໃດກໍຢ່າດອກ ຮາກໄມ້ນະ ຄະແນນວ່າຊ່ວງວ່າເຊົາພີ່ນ້ອງ. ຈັ່ງໃດກໍຝາກເບິ່ງ ຝາກຊົມ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ມື້ເຊົ້ານີ້ກໍເຕົ້າຈ້ອຍກໍປ່ຽນລີນລົດໄຖພີ່ນ້ອງ. ແຜນການຈະເດີນທາງໄກໄປບ້ານຍ່າ ຕາມແຜນພີ່ນ້ອງ ບໍ່ຮູ້ວ່າຊິເປັນໄປຕາມແຜນຫຼືບໍ່ ກໍຖ້າເບິ່ງຖ້າຊົມນຳກັນເນາະ. ມາຮອດນີ້ກໍຊິໄດ້ອຳລາພາຈາກເດີພີ່ນ້ອງເດີ ຈົບຄລິບ. ດຽວຍັງບໍ່ມີອາລົມລົງໄປເບິ່ງຕະກ້າດອກພີ່ນ້ອງ ໃຫ້ມັນອັນນັ້ນດູດີຂຶ້ນກວ່ານີ້ກ່ອນ. ພົບພໍ້ກັນຄລິບໃໝ່ເດີພີ່ນ້ອງເດີ.